ລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ. ຂໍນະມັດສະການພະເຖລານຸເຖລະ. ຂໍຈະເລີນສຸກຈະເລີນພອນມາຍັງບັນດາອອກຕົນຍາດໂຍມ ເຈົ້າພາບ ເຈົ້າສັດທາທັງຫຼາຍ ຜູ້ທີ່ເປັນເຄືອຍາດ ຫຼືບໍ່ແມ່ນເຄືອຍາດຂອງຍາພໍ່ ທີ່ໄດ້ມາຮ່ວມກັນບຳເພັນກຸສົນສົບໃນຄ່ຳຄືນມື້ນີ້ດ້ວຍທົ່ວກັນເທີນ. ສາທຸ. ຕໍ່ໄປກໍເອົາມືລົງກໍໄດ້ເນາະ ຟັງດ້ວຍຄວາມເຄົາລົບສະບາຍໆ ບໍ່ຕ້ອງຊີຣຽສ. ຍາດໂຍມມາຟັງເທດຟັງທຳ ຖືວ່າອາດຕະມາກໍໄດ້ຮັບນິມົນແບບດ່ວນເນາະ ແບບດ່ວນໆ ເນື່ອງຈາກວ່າມື້ນີ້ເປັນງານໃຫຍ່ຂອງແຂວງສະຫວັນນະເຂດເຮົາ ກໍຄືງານທັກຂິນານຸປະທານ ອຸທິດບຸນກຸສົນແກ່ຜູ້ນຳເຮົາທີ່ລ່ວງລັບໄປຄົບຮອບ 105 ປີ ເຮັດໃຫ້ຄູບາອາຈານ ເຖລານຸເຖລະກະໄປພຸ້ນໝົດ ສ່ວນອາດຕະມາກະໄດ້ຮັບນິມົນໄປພຸ້ນຄືກັນ ແຕ່ເນື່ອງດ້ວຍໄດ້ຮັບນິມົນທາງນີ້ ກໍເລີຍມາທາງນີ້ ເພື່ອສົງເຄາະຍາດໂຍມນີ້ແຫຼະເນາະ ກະແບ່ງກັນໄປ. ກະເບື້ອງຕົ້ນອາດຕະມາພາບກະຂໍປັດຕານຸໂມທະນາໄມ ຄືຊື່ນຊົມ ອະນຸໂມທະນາບຸນນຳອອກຕົນຍາດໂຍມ ໂດຍສະເພາະແມ່ນຊາວບ້ານໂພນສະຫວັນເຮົານີ້ ວັດໂພນສະຫວັນ ທຳມະວາດ ແລ້ວກະບ້ານອ້ອມຂ້າງ ທີ່ໄດ້ມີຄວາມເອົາຈິດເອົາໃຈໃສ່ ຊ່ວຍເຫຼືອອຸປະຖຳອຸປະຖາກໃນການລົ້ມການຕາຍ ໂດຍສະເພາະແມ່ນຍາພໍ່ຍາຄູ ກໍຄືມື້ນີ້ ໂດຍການຈາກໄປຂອງຍາພໍ່ອີ່ສັງເກາະ ຍາພໍ່ຄຳຕັນ ເດດອຸດົມສັກ ທີ່ເພິ່ນມໍລະນະພາບໄປ. ແຕ່ອາດຕະມາກໍໄປເບິ່ງປະຫວັດເພິ່ນ ໂອ້ ຍາພໍ່ຄຳຕັນບໍ່ທຳມະດາ ອາຍຸເພິ່ນກໍຍືນໆແລ້ວ 94 ປີ ບວດມາກໍ 18 ພັນສາ ບວດໃນຕອນອາຍຸ 77 ປີ ແຕ່ວ່າພິເສດໄປກວ່ານັ້ນ ຍາພໍ່ຄຳຕັນ ເພິ່ນໄປເອົາກຳລັງວັງຊາມາແຕ່ໃສ ສ້າງໂລກໄດ້ 12 ຄົນ ເກັ່ງ ອາດຕະມາຍັງບໍ່ທັນໄດ້ຈັກຄົນຢູ່ ຍອມຍາພໍ່ ຖືວ່າຊາດນີ້ເກີດມາຄຸ້ມ ຕາຍກໍຊິຕາຫຼັບຍາພໍ່ເນາະ ໄດ້ 12. ອັນນີ້ບຸນໃຜບຸນມັນແຫຼະຍາດໂຍມເນາະ ອາຍຸຍືນ ເພິ່ນບວດມາສືບທອດພຸດທະສາສະໜາກໍ 18 ປີ ກໍຖືວ່າຄຸ້ມຄ່າ ສ້າງຄອບຄົວອາຍຸ 18 ປີ ຮອດອາຍຸ 77 ປີ ເມຍຕາຍ. ຄັນເມຍບໍ່ຕາຍຄືບໍ່ໄດ້ບວດດອກ ແຕ່ລາວກໍສະຫຼະໄດ້ເດ້. ອັນນີ້ເວົ້າກ່ຽວກັບຍາພໍ່ຈັກເລັກນ້ອຍເນາະ ລາວກໍສະຫຼະໄດ້. ບາງຄົນນີ້ ຫ້ວຍ ຕາຍມື້ນີ້ ມື້ໜ້າເອົາໃໝ່ລະເດ້ ກິເລດໜາ ປັນຍາຫຍາບ ບໍ່ພໍ. ແຕ່ວ່າເພິ່ນສະຫຼະໄດ້ ກໍຖືວ່າດ້ວຍບຸນກຸສົນຂອງເພິ່ນທີ່ສ້າງໄວ້ ຍາດໂຍມ ແລ້ວກໍເຮັດໃຫ້ອອກຕົນຍາດໂຍມ ກໍໄດ້ກາບໄຫວ້ສັກກາລະບູຊາ ກໍຖືວ່າເພິ່ນໄດ້ສ້າງປະໂຫຍດຢູ່ສອງທາງ ທາງໂລກແດ່ ແລ້ວກໍທາງທຳແດ່ ສຸດທ້າຍກໍຕາຍຄາຜ້າເຫຼືອງ. ອັນນີ້ຖືວ່າດ້ວຍບຸນບາລະມີຂອງເພິ່ນ ຍາດໂຍມເນາະ ເມື່ອບວດເຂົ້າມາແລ້ວກໍໄດ້ສ້າງສານຳພາອອກຕົນຍາດໂຍມປະພຶດປະຕິບັດ ສ້າງນ້ຳກະທຳບຸນ ອອກຕົນຍາດໂຍມກໍໄດ້ກາບໄດ້ໄຫວ້. ອັນນີ້ກໍຖືວ່າເປັນຄຸນງາມຄວາມດີ ເມື່ອຈາກໄປແລ້ວກໍເຮັດໃຫ້ເຮົາທ່ານທັງຫຼາຍ ຜູ້ຢູ່ພາຍຫຼັງກະມີຄວາມອາໄລ ອາໄລຮັກຫັ້ນແຫຼະ ຕໍ່ການຈາກໄປຂອງພໍ່ແມ່ຄູບາອາຈານ. ແຕ່ວ່າແນວໃດກໍຕາມ ຍາດໂຍມເດີ ທຸກສັບພະສິ່ງໃນໂລກນີ້ເກີດມາແລ້ວ ບໍ່ມີອັນໃດຈີລັງຢັ້ງຢືນ. ມື້ນີ້ມາງານຕາຍ ໄປເວົ້າເລື່ອງຕາຍແຫຼະເນາະ. ເອົາທຳພຸດທະເຈົ້າມາກ່າວມາເວົ້າສູ່ຟັງ. ທີ່ຫຼາຍມື້ຜ່ານມາ ຄູບາອາຈານ ຍາທ່ານຍາຄູ ເພິ່ນກໍຊິເວົ້າຫຼາຍໆສິ່ງຫຼາຍໆຢ່າງ, ບາງເທື່ອອາດຈະມາເວົ້າລຳຄືນອີກ, ແຕ່ບໍ່ແມ່ນປະເດັນ. ປະເດັນຄືເຮົາເຂົ້າໃຈ ແລະ ນຳໄປພິນິດພິຈາລະນາແລ້ວຫຼືຍັງ? ອັນນີ້ຄືບັນຫາເນາະ. ເພິ່ນວ່າຄົນເຮົາເກີດມາແລ້ວໃນໂລກອັນນີ້ນັ້ນເນາະ ເມື່ອຕາຍໄປແລ້ວນີ້ຫາຄ່າບໍ່ມີເດ້. ຄືເພິ່ນວ່າງົວຄວາຍມັນຕາຍນີ້ຍັງເຫຼືອໜັງເດ້, ຊ້າງຕາຍຍັງມີງາເປັນສັກຂີ. ຄົນເຮົາຕາຍເຫຼືອຫຍັງ? ເຫຼືອໄວ້ແຕ່ຊົ່ວດີ ບາດານມີປະດັບໄວ້ໃນໂລກາ. ກໍມີຄືກັນ ຖ້າເຮົາຊິໄປເວົ້າວ່າຄົນຕາຍຫາຄ່າບໍ່ມີ, ຖ້າເວົ້າເລື່ອງມັງສັງ ອິນຊີຊີວິດນີ້ຫາຄ່າບໍ່ໄດ້. ແຕ່ວ່າຄຸນງາມຄວາມດີທີ່ເພິ່ນໄດ້ສ້າງໄວ້ ທີ່ເຮົາໄດ້ສ້າງໄວ້ ອັນນັ້ນແຫຼະທີ່ຈະເປັນສິ່ງປະຈັກຕາໃຫ້ຄົນທັງຫຼາຍ ລູກຫຼານໄດ້ເບິ່ງ ໄດ້ຮັບຮູ້ວ່າ ເອີ ອັນນີ້ຂອງປູ່ຂອງຍ່າ ອັນນີ້ຂອງທ່ານນັ້ນທ່ານນີ້ ຂອງຍາຄູນັ້ນຍາຄູນີ້ສ້າງໄວ້. ແຕ່ວ່າເລື່ອງອິນຊີສັງວອນນີ້ບໍ່ມີຄ່າແລ້ວ. ຂະໜາດຕາຍໄປແລ້ວກໍ ຜູ້ໃດແດ່ຕາຍໄປແລ້ວເອົາໄວ້ 7 ມື້ໂດຍທີ່ບໍ່ໄດ້ເຮັດຫຍັງ? ບໍ່ມີເນາະ. ຕາຍປຶບ ໂທຫາສີບັນດອນໂລດ ມາສັກຮອກໂມນ ຢ່າມັນເນົ່າມັນເໝັນ ແມ່ນບໍ່? ບໍ່ຄືຄວາຍຕາຍເດ້. ຄວາຍຕາຍລະແລ່ນຫາ ໂອ້ຍ ເອົາໜັງ ເອົາໜັງ ແບ່ງກັນຫັ້ນນະ ຍ່າງ ຈີ່ຍາມໜາວແຊບແທ້ໆ ເພາະວ່າໜັງຄວາຍດອນຄວາຍດຳ. ຄົນຕາຍມີບໍ່ຢາກໄດ້? ບໍ່ມີແນວເນາະ ຢ້ານຊ້ຳ. ຕອນຍັງເປັນຄົນ ໂອ້ຍ ຮັກເທີປານຈະກືນ ຕື່ນມາໄດ້ເຫັນໜ້າເທີກໍສຸກໃຈ ບັດຕາຍໄປບໍ່ຮອດນາທີ ໂອ້ຍ ຢ້ານ. ອ້າວ ຄືບໍ່ໄປນັ້ນນະ? ໂອ້ຍ ບໍ່ກ້າເດ້ ບ່ອນຫັ້ນນະ ລາວເຄີຍໄປຕະຫຼອດ ລາວເຄີຍນັ່ງຕະຫຼອດ. ເອົາໄປເອົາມາຢ້ານເອົາຜົວ ຢ້ານເອົາເມຍຕົວເອງ ແມ່ນບໍ່? ອັນນີ້ແຫຼະ ເພາະສະນັ້ນຢ່າຫຼົງ ຢ່າໄຫຼເກີນໄປ ໂຍມເນາະ. ພະພຸດທະເຈົ້າເພິ່ນໃຫ້ພິຈາລະນາຮ່າງກາຍເຕັມໄປດ້ວຍຂອງບໍ່ສະອາດ ມີຄວາມສົກກະປົກຕ່າງໆ ໃຫ້ພິຈາລະນາເພື່ອບໍ່ໃຫ້ເຮົາຫຼົງ ບໍ່ໃຫ້ເຮົາລືມ. ລືມຫຍັງ? ລືມວ່າເຮົາເກີດມາໃນໂລກນີ້ ເກີດມາເພື່ອຫຍັງ? ເຮົາເກີດມາເພື່ອຊັງກັນບໍ່? ເກີດມາເພື່ອຮັກກັນບໍ່? ເກີດມາເພື່ອໂລບ ເພື່ອໂກດ ເພື່ອຫຼົງບໍ່? ຫຼືເຮົາເກີດມາເພື່ອບຳເພັນບຸນກຸສົນ ເພື່ອເປົ້າໝາຍສູງສຸດຄືນິບພານ? ສູງສຸດຄືນິບພານເດ້. ອັນນີ້ຄືຄວາມປາດຖະໜາສູງສຸດຂອງຊາວພຸດທະສາສະນິກະຊົນເຮົານະ ຍາດໂຍມ. ແຕ່ວ່າບາງທ່ານບາງຄົນເພິ່ນ ເສັ້ນທາງມີຫຼາຍແຍກເນາະ ມັນຕ້ອງໄດ້ແຍກຫຼາຍບ່ອນ ລາງເທື່ອກະແຍກຊ້າຍ ລາງເທື່ອກະແຍກຂວາ ລາງເທື່ອກະກັບຫຼັງຄືນ ກະປຽບສະເໝືອນວ່າເຮົາບໍ່ມີຄວາມສັດທາອັນແຮງກ້າ ຕໍ່ບຸນຕໍ່ກຸສົນ ຕໍ່ການບຳເພັນພຽນຂອງເຮົາ ມັນກໍເລີຍເຮັດໃຫ້ບໍ່ໄປບໍ່ມາທາງໃດ ຕາຍເກີດເກີດຕາຍ ຕາຍເກີດເກີດຕາຍຢູ່ນີ້ແຫຼະ. ບໍ່ວ່າແຕ່ແມ່ອອກເດ້ ອາຍາຄືກັນເດ້. ຜູ້ເວົ້າຢູ່ນີ້ກະມີກິເລດຄືກັນ ຍາດໂຍມ. ຕ່າງແຕ່ວ່າໜາ ບາງ ໜ້ອຍ ຫຼາຍ ຕ່າງກັນເທົ່ານັ້ນ. ເພາະວ່າຍັງບໍ່ທັນໄດ້ເປັນພະອະລິຍະສົງ ບໍ່ທັນໄດ້ເປັນພະອະລະຫັນ ພະກໍຍັງເປັນສົມມຸດຕິສົງຢູ່ ກໍຍັງບຳເພັນພຽນ ຍັງຝຶກຫັດປະຕິບັດຄືກັນກັບຍາດກັບໂຍມ. ຕ່າງແຕ່ວ່າຄູບາອາຈານນີ້ຈະມີຂໍ້ວັດປະຕິບັດທີ່ເຄັ່ງກວ່າ ທີ່ມີຂໍ້ວັດປະຕິບັດທີ່ໜັກແໜ້ນກວ່າຍາດໂຍມ. ເປັນຫຍັງຈັ່ງຊັ້ນ? ຍາດໂຍມສາມາດເອົາລູກເອົາເມຍໄດ້, ສາມາດສ້າງຄອບຄົວໄດ້, ສາມາດຄ້າຂາຍໄດ້, ແຕ່ວ່າພະສົງສາມະເນນເຮົາເຮັດບໍ່ໄດ້. ມີແຕ່ສຶກສາປະຕິບັດ ແລ້ວກໍເຜີຍແຜ່ໃນສິ່ງທີ່ຕົວເອງຮຽນມາ, ຂັດເກົາໃຫ້ມັນເບົາບາງໃນຈິດໃນໃຈຂອງຕົວເອງ. ເພາະສະນັ້ນແຫຼະ ເຮົາເກີດມາໃນໂລກອັນນີ້ນະ ເກີດມາກໍລໍວັນຕາຍເດ້ແມ່ອອກເດີ. ອາດຕະມາກໍອາດຈະເປັນຄົນເວົ້າຕົງໜ້ອຍໜຶ່ງເນາະ, ຈະບໍ່ເວົ້າອ້ອມໆປານໃດ, ເວົ້າຕົງ ຕາຍຄືຕາຍລະ. ເຫັນວ່າເພິ່ນບອກວ່າ ອັນຊີວິດຄົນເຮົາກໍເທົ່ານີ້, ຈົນຫຼືມີຄົນເຮົາກໍເທົ່ານັ້ນ, ວາສະໜາຄົນເຮົາບໍ່ເທົ່າກັນ, ອັນຄວາມຕາຍເທົ່ານັ້ນທີ່ເທົ່າທຽມ. ອັນຊີວິດຄົນເຮົາກໍເທົ່ານີ້, ຕາຍເປັນຜີໂລງໆຢ່າສົງໄສ, ເຖິງຈະໃຫຍ່ຄັບຟ້າສັກພຽງໃດ, ກໍບໍ່ໃຫຍ່ໄປກວ່າໂລງມົວລົງນອນ. ເຈົ້າຊິລອຍລົ້ນຟ້າ, ເຈົ້າຊິມີຍົດຖາບັນດາສັກ, ເຈົ້າຊິມີອຳນາດສ່ຳໃດກໍຕາມ, ບາດເຈົ້າຕາຍແລ້ວກໍໄມ້ສີ່ແຜ່ນອັດສ່ຳນັ້ນແຫຼະ. ເຮືອນຫຼັງບັກໃຫຍ່ເຈັດຊັ້ນແປດຊັ້ນ ເຂົາບໍ່ໃຫ້ຢູ່. ເຂົາໄປໂທຫາສີບັນດອນພຸ້ນ ມາໃສ່ມັນແດ່ເດີ ແມ່ນມັນເນົ່ານະ. ເງິນຄຳກຳແກ້ວເຂົາກໍຖອດເອົາໝົດ. ຕອນຕາຍຄືໆເນາະ ແມ່ອອກ ເອົາມາ ອັນນີ້ກໍຢາກໃຫ້ແມ່ ອັນນີ້ກໍຢາກໃຫ້ພໍ່ ຍັດໃສ່ປາກ ຍັດໃສ່ມື ເຮັດຄືໆ ໄປຈູດ ບໍ່ພະຍາຍາມເກັບດູກ ຖຽງກັນ ຜິດກັນ ຍາດກັນ ມັນບໍ່ໃຫ້ກູ ແມ່ບໍ່ຮັກຂ້ອຍ ໂອ້ຍ ບໍ່ສົມກັບຂ້ອຍລ້ຽງ ອີ່ແມ່ກໍໄດ້. ຜູ້ນັ້ນເພິ່ນບໍ່ລ້ຽງ ດົນມາເທື່ອໜຶ່ງຄືໃຫ້ ເອົາໄປເອົາມາແລ້ວຜິດກັນຄຳໜຶ່ງສະເລິງ ເອົາໄປເອົາມາຜູ້ຕາຍກໍຍັງບໍ່ໄດ້ໄປເກີດໄປຄານ ອຸກໃຈລູກຖຽງກັນ ເຫັນບໍ່? ຕາຍໄປແລ້ວຂອງໂຕເປັນຂອງຜູ້ອື່ນເດ້ ຍາດໂຍມເນາະ. ເພາະສະນັ້ນໃຫ້ຢ່າປະໝາດ ໂດຍສະເພາະເຮົາມາມື້ນີ້ນະ ຍາດໂຍມ ເຮົາມາ ເອີ້ນວ່າ ມາເອົາທຳເນາະ ພິຈາລະນາທຳ ສັງມະສັງເວດ ທຳມະສັງເວດ ຄືຍາພໍ່ຄຳຕັນ ຫຼືວ່າຍາປູຄຳຕັນ ເດດອຸດົມສັກ ຕອນລາວຍັງມີຊີວິດຢູ່ ລາວກະຄືເຮົານີ້ແຫຼະເນາະ ກະຄືເຮົາ ໄປໄດ້ມາເປັນ ເວົ້ານົວຫົວມ່ວນ ຕ້ອນຮັບອອກຕົນຍາດໂຍມ ໃຫ້ສິນໃຫ້ພອນ ແຕ່ສຸດທ້າຍລາວກະຕາຍ ແລະເຮົາມາພິຈາລະນາວ່າ ອີກບໍ່ພໍເທົ່າໃດ ເຮົາກະຊິຢູ່ໃນນີ້ແຫຼະເດີ. ເຫັນວ່າງາມໆນະ ຢ່າຄິດວ່າຊິລອດ sorry ນຳເດີ ຕາຍ ຕ່າງແຕ່ຕ່າງກຳຕ່າງວາລະ ເພາະວ່າທຸກສິ່ງທຸກຢ່າງມັນບໍ່ແນ່ນອນ ພຸດທະເຈົ້າເພິ່ນກໍເວົ້າຢູ່ ສັບພະສິ່ງໃນໂລກນີ້ມັນຕົກຢູ່ໃນໄຕລັກ ມີເກີດ ມີແກ່ ມີເຈັບ ມີຕາຍ ເອີ້ນວ່າ ທຸກຂັງ ອະນິດຈັງ ອະນັດຕາ ທຸກຄົນກໍຈະຕ້ອງໄດ້ຜ່ານພົບ ທຸກຄົນກໍຈະໄດ້ເຈີເນາະ. ມີຄູບາອາຈານນັກປາດເພິ່ນເທດວ່າ ຄົນເຮົາເກີດມາເທື່ອໜຶ່ງ ອາດຕະມາຟັງແລ້ວກໍໜ້າຄິດເດ້. ເຂົາບອກວ່າຄົນເຮົານີ້ມັນຈະມີຢູ່ສາມຕໍ່ ສາມຕໍ່ ທຸກຄົນກໍມີ ອາດຕະມາກໍມີ. ຕໍ່ທີໜຶ່ງວ່າ ເອີ້ນວ່າຕໍ່ເຕາະແຕະ ເຕາະແຕະ. ຕໍ່ທີສອງເອີ້ນວ່າເຕັງຕຶງ ຕໍ່ທີສາມໂຕງເຕງ ກໍຕໍ່ທີສາມກໍຕ້ອງຕາຍ ກໍຍັງລົງຕາຍຄືເກົ່າ ເຫັນບໍ່? ເພາະສະນັ້ນຊີວິດຄົນເຮົານີ້ໜີບໍ່ໄດ້ ໄປບໍ່ພົ້ນ ກໍຄືຄວາມຕາຍ. ຄວາມຕາຍເນາະ. ເພາະສະນັ້ນກ່ອນຊິຕາຍ ເຮົາຊິເຮັດແນວໃດ ຈັ່ງຊິຕາຍແບບມີສັກສີ? ເອີ້ນວ່າຕາຍແບບຜູ້ດີ ຕາຍແບບມີສິນມີທຳ ຕາຍແບບຄົນຄິດຫາ ຕາຍແບບຄົນຄິດຮອດ ຕາຍແບບລູກຫຼານອາໄລຮັກ ອາໄລຫາ. ບໍ່ແມ່ນວ່າຕາຍແລ້ວເຂົາກໍດ່າສົ່ງອີກ ໂອ້ຍ ຢູ່ກໍບໍ່ນານ ໜີກໍບໍ່ບາງ ຕາຍໄປກໍດີ ຢູ່ພໍແຕ່ໜັກໂລກ. ແມ່ອອກມັກບໍ່ແບບນີ້? ບໍ່ມັກແຫຼະເນາະ. ເພາະສະນັ້ນ ຂຶ້ນຢູ່ກັບຕົວເຮົາທີ່ຈະເຮັດເອົາ ທີ່ຈະເຮັດເອົາ ທີ່ຈະປະຕິບັດເອົາ. ເພາະສະນັ້ນ ມື້ນີ້ອາດຕະມາຊິເອົາທຳຢູ່ສີ່ຫ້າຢ່າງມາເວົ້າສູ່ກັນຟັງ ທີ່ພະພຸດທະເຈົ້າເພິ່ນໃຫ້ເຮົາພິຈາລະນາ ທີ່ເພິ່ນໄດ້ຕັດໄວ້. ໜຶ່ງ ເພິ່ນບອກວ່າທຸກຄົນເກີດມາໃນໂລກອັນນີ້ ເຂົາເອີ້ນວ່າມີຄວາມເຈັບ ມີຄວາມໄຂ້ເປັນທຳມະດາເນີ ບໍ່ໄດ້ລ່ວງພົ້ນໄປໄດ້. ບໍ່ເຈັບໜ້ອຍກໍເຈັບຫຼາຍ ບໍ່ເຈັບຕາກໍເຈັບຫົວ ບໍ່ປວດຫົວກໍປວດທ້ອງ ບໍ່ປວດທ້ອງກໍປວດແອວ ປວດແຂ້ງ ປວດຂາ ເຈັບອອດໆແອດໆ ສຸດທ້າຍເມື່ອເຈັບກໍຕາຍ. ທຸກຄົນເກີດມາແລ້ວມັນກໍຕ້ອງເຈັບຕ້ອງປວດ ບໍ່ມີໃຜຫຼຸດພົ້ນໄດ້. ອັນທີສອງ ຄົນເຮົາເກີດມາແລ້ວມີຄວາມແກ່ເປັນທຳມະດາເນີ ທຸກຄົນເກີດມາກໍຕ້ອງແກ່ ບໍ່ມີຜູ້ໃດຊິບໍ່ແກ່. ແກ່ໜ້ອຍ ແກ່ໄວ ແກ່ຊ້າ ແກ່ຫຼາຍກໍແກ່. ເກີດນຳຫຼັງກໍແກ່ນຳຫຼັງ ເກີດກ່ອນກໍແກ່ກ່ອນ. ແມ່ນອັນທີສາມ ຄົນເຮົາເກີດມາແລ້ວມີຄວາມຕາຍເປັນທຳມະດາເນີ ໜີຄວາມຕາຍບໍ່ໄດ້ ຫັ້ນເດ້. ເພິ່ນກໍເວົ້າຢູ່ຕະຫຼອດເດ້ ພຸດທະເຈົ້າເພິ່ນແນະນຳນະ. ອັນທີສີ່ນີ້ເພິ່ນ ເຮົານີ້ຈະຕ້ອງພັດພາກຈາກຂອງຮັກຂອງຊອບໃຈເນີ. ມີເງິນ ມີຄຳ ມີເຂົ້າ ມີຂອງ ມີລູກ ມີຫຼານ ມີວັດຖຸ ງົວຄວາຍ ຊ້າງມ້າ ມາກມາຍກ່າຍກອງຫຼາຍປານໃດກໍຕາມ ເຮົາກໍຈະຕ້ອງໄດ້ພັດພາກຈາກມັນໄປ ບໍ່ວັນໃດກໍວັນໜຶ່ງ ບໍ່ຈັກເປັນກໍຈັກຕາຍ. ເຮົາຈະຕ້ອງໄດ້ຈາກມັນ ມັນບໍ່ຈາກເຮົາ ເຮົາຈາກມັນ. ເປັນຫຍັງ? ຄືເຮົາຢູ່ບໍ່ຮອດ 100 ປີ ຫຼືຢູ່ 100 ປີ ແຕ່ກໍບໍ່ໄດ້ຢູ່ຕະຫຼອດໄປ. ຄືສະໄໝພຸດທະການສູງສຸດກໍມີແຕ່ 120 ຄືນາງວິສາຂາກໍ 120 ປີ. ແຕ່ເຮົາປັດຈຸບັນນີ້ຫາຍາກແລ້ວແມ່ນເນາະ ຍັງເປັນແຕ່ຄົນລຸ້ນເກົ່າ ຄືຍາພໍ່ກໍໄດ້ແຕ່ 98 ປີ ຂະໜາດພຸດທະເຈົ້າກໍໄດ້ແຕ່ 80 ປີ. ໄດ້ແຕ່ 80 ປີເດ້ພຸດທະເຈົ້າໄດ໋. ເພາະສະນັ້ນແຫຼະ ຄົນເຮົາເກີດມາ ມັນຈະຕ້ອງໄດ້ພັດພາກຈາກຂອງຮັກຂອງຊອບໃຈທັງນັ້ນ. ແລະອັນສຸດທ້າຍ ອັນທີຫ້າ ເຮົານີ້ມີກຳເປັນຂອງຂອງຕົນເນີ ເຮັດດີກໍຕາມ ເຮັດຊົ່ວກໍຕາມ ຕົນນັ້ນແຫຼະຈະເປັນຜູ້ຮັບຜົນຂອງກຳນັ້ນໆ. ເຖິງວ່າໝູ່ຈະບໍ່ເຫັນກໍຕາມ ແຕ່ວ່າກຳມັນເຫັນ. ເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວ ເຮັດມົ້ວໆກໍໄດ້ທັງຊົ່ວທັງດີ. ຫຼິ້ນໄພ້ແດ່ ໃສ່ບາດນຳ ຕອນເຊົ້າໃສ່ບາດ ຕອນທ່ຽງຜ່ອນຄາຍ ເບິ່ງລາຍມື ໄດ້ກໍສາທຸ ບໍ່ໄດ້ແລ້ວຫົວຫຍຸ້ງຫົວຫຍອງ. ເພາະສະນັ້ນແຫຼະ ເຮົາຕ້ອງຢ່າປະໝາດເດີຍາດໂຍມເດີ ຢ່າປະໝາດ. ອັນນີ້ເວົ້າຕາມພຸດທະເຈົ້າໄດ໋ ບໍ່ແມ່ນອາດຕະມາເວົ້າເອງ. ພຸດທະເຈົ້າເພິ່ນກ່າວໄວ້ ບໍ່ໃຫ້ປະໝາດ. ຄູບາອາຈານກໍມາບອກມາກ່າວ ເປັນການພິຈາລະນາຮ່ວມກັນຫັ້ນແຫຼະ. ທີ່ເວົ້າໄປນີ້ກໍບໍ່ແມ່ນຊິບອກແຕ່ແມ່ອອກເດ້ ກໍຜູ້ຂ້າກໍບອກຜູ້ຂ້າເອງຄືກັນ. ເພາະວ່າຍາຄູກໍຕາຍຄືກັນເດ້ ຕ່າງແຕ່ສັບຊື່ໆເນາະ. ຍາຄູເພິ່ນໃຊ້ວ່າມໍລະນະພາບ ສ່ວນແມ່ອອກກໍມໍລະນະກຳ. ພາສາຊາວບ້ານວ່າຕາຍ ພາສາໄວລຸ້ນແດ່ກໍ yes Molly ກໍຕາຍຄືເກົ່າຫັ້ນແຫຼະ ໃຈຂາດເນາະ. ເພາະສະນັ້ນແຫຼະ ເຮົາຍັງມີຊີວິດອິນຊີ ຍັງໄປໄດ້ມາເປັນ ກະໃຫ້ໝັ່ນພະຍາຍາມທຳຄຸນງາມຄວາມດີ ສ້າງບຸນສ້າງກຸສົນ ຟັງເທດຟັງທຳຕາມກາລະໂອກາດທີ່ເຮົາເຮັດໄດ້ ຍາດໂຍມ. ຢ່າຜັດວັນປະກັນພຸ່ງວ່າ ໂອ້ ມື້ນີ້ ມື້ໜ້າ ມື້ນັ້ນ ມື້ນີ້ ເພາະວ່າຄວາມຕາຍມັນບໍ່ໄດ້ອັນນັ້ນກັບເຈົ້າເດ້. ເຫັນບໍ່ ຄືຫວ່າງທິດຫຼັງ ສອງທິດຫຼັງ ຢູ່ແຖວບ້ານລັດຕະນະສີເໜືອ ຢູ່ດີໆເນາະ ນັ່ງເບິ່ງໂທລະທັດດີໆ ກະກຸດຈີດນະ ສະຫຼົບເປັດເລີຍ. ອ້າວ ໃຜຊິຮູ້ເນາະ ນັ່ງຢູ່ ລູກໄປເອີ້ນ ແມະ ແມະ ວ່າ ແຂງກະເດ ນັ່ງໃນຕັ່ງ ຕາຍ ກິນເຂົ້າອີ່ມ ກໍຖືວ່າລາວກໍມີບຸນແລ້ວເນາະ ຕາຍບໍ່ໄດ້ອຶດໄດ້ຫິວ. ກິນເຂົ້າອີ່ມແລ້ວນັ່ງໂຊກັນເລີຍແລ້ວ. ແຕ່ວ່າປັດຈຸບັນນີ້ຕາຍ ຕາຍຫຼາຍ ຕາຍແບບໃດ? ຕາຍນອນໄຫຼເລີຍ ຕາຍນອນເລີຍ. ຊຸມື້ນີ້ ຍຸກປັດຈຸບັນນີ້ ກໍບໍ່ຮູ້ວ່າເປັນຍ້ອນຫຍັງ ແຕ່ຊິຕາຍແບບໃດກໍຕາມເນາະ ແຕ່ວ່າເຮົາກໍໃຫ້ຕັ້ງຈິດຕັ້ງໃຈ ສ້າງບຸນສ້າງກຸສົນ ສ້າງຄຸນງາມຄວາມດີ ຝຶກຫັດປະຕິບັດ ເພາະວ່າເຮົາເກີດມາແລ້ວ ເຮົາກໍຕ້ອງຕຽມ ຄືເພິ່ນວ່າ ຕຽມຕົວກ່ອນຕາຍ ຕຽມກາຍກ່ອນແຕ່ງ ຕຽມນ້ຳກ່ອນແລ້ງ ຕຽມແບ້ງກ່ອນໄປ ຕຽມໃຈກ່ອນສູ້ ຕຽມຄວາມຮູ້ກ່ອນສອນ ຕຽມບ່ອນກ່ອນນອນ ຕຽມບຸນຕຽມກຸສົນກ່ອນທີ່ເຮົາຈະຈາກໂລກນີ້ໄປ. ຄັນເຮົາຕຽມແລ້ວ ໄປກໍບໍ່ໄດ້ຫ່ວງໜ້າພະວົງຫຼັງເດ້. ຜູ້ໃດມີບຸນຕຽມໄວ້ແລ້ວ ແມ້ຄວາມຕາຍມາເຖິງກະເຊີນມາໂລດ ຂ້ອຍຖ້າຢູ່. ຖ້າເຮົາບໍ່ໄດ້ຕຽມນີ້ ຄວາມຕາຍຊິມາຮອດນີ້ກັງວົນເດ້. ສັງເກດໂລດແມ່ອອກ ຜູ້ໃດບໍ່ທັນໄດ້ຕຽມ ເວລາຊິຕາຍ ກະວົນກະວາຍ ເອີ້ນອີນັ້ນມາແດ່ ເອີ້ນອີນີ້ມາແດ່ ເອີ້ນບັກຫຳມາແດ່ ຫຼ້າເອີຍ ທ້າວເອີຍ ຊີ້ນະ ເປັນຫ່ວງເປັນໃຍ ອາໄລອາວອນນະ. ໂອ້ຍ ບໍ່ໄດ້ເຫັນຄວາມສຳເລັດຂອງເຈົ້າເນາະຫຼານເນາະ ແມ່ເຖົ້າຊິໄດ້ໄປແລ້ວ. ເຫັນບໍ່ ເຮົາຍັງກັງວົນກັງວາຍຢູ່. ຖ້າວ່າເຮົາຕຽມໄປແລ້ວ ຊິໄປວົນວາຍກັບເຂົາຫຍັງ? ເຮົາກໍໄປຕາມທາງຂອງເຮົາແລ້ວ ໃກ້ຊິຕາຍແລ້ວ ມີແຕ່ຫຼອມລວມຈິດໃຈ ເອົາບຸນເອົາກຸສົນເປັນທີ່ຕັ້ງ ນຶກເຖິງຄຸນຄວາມດີທີ່ຕົວເອງເຮັດ. ຍົກຕົວຢ່າງ ວັນພະວັນສິນ ເຮົາລົງຟັງເທດຟັງທຳ ຈຳສິນພາວະນາ ໄຫວ້ພະສູດມົນ ເວລາໃກ້ຊີວິດຊິໝົດແລ້ວ ຫຼືເຂົາຖອດອົກຊີອອກແລ້ວ ໃຫ້ຕັ້ງສະຕິໂລດ. ໂອ້ ຫຼືພຸດໂທ ພຸດໂທ ຫຼືທຳໂມ ສັງໂຄ ນຶກເຖິງຄຸນດີທີ່ເຮົາເຮັດນະ. ໂອ້ ເຮົາໄປໄຫວ້ພະສູດມົນ ໄຫວ້ພະລັດຕະນະໄຕ. ເມື່ອຈິດມັນດັບປຶບ ມັນກໍໄປສູ່ສຸຄະຕິໂລດ. ຍ້ອນຈິດເຮົາບໍ່ໄດ້ກັງວົນເດ້ ເຮົາຄິດຫາແຕ່ຄຸນງາມຄວາມດີເຮົາ. ຖ້າເຮົາໄປອາໄລອາວອນ ຄິດເຫັນຜູ້ນັ້ນ ຄິດເຫັນຜູ້ນີ້ ເຫັນບໍ່ ເຂົາບອກວ່າ ຍາມຊິຕາຍ ຄິດຮອດຫຼານ ອີ່ຕົນຫຼານ ຕາຍໄປເກີດເປັນໝາກິນຂີ້ຫຼານ. ເພາະສະນັ້ນແຫຼະ ເຮົາຢ່າກັງວົນ. ເຮັດຈັ່ງໃດເຮົາຊິບໍ່ກັງວົນ? ກໍຄືເຮົາມາຝຶກນັ້ນແຫຼະ ຍາດໂຍມ. ນີ້ຄືມາມື້ນີ້ ເຮົາກໍມາເບິ່ງຍາພໍ່ ເຮົາກໍບໍ່ໄດ້ມີຈິດໃຈທີ່ ເຂົາເອີ້ນວ່າຢ້ານເກີນໄປ ວ່າທຸກຄົນກໍຕ້ອງຕາຍຢູ່ແລ້ວເນາະ. ເພາະສະນັ້ນ ເຮົາກໍຕ້ອງຕຽມ ຕຽມຢູ່ຕະຫຼອດເວລາ ຕຽມຈິດຕຽມໃຈ ສ້າງບຸນສ້າງກຸສົນ ສ້າງຄຸນງາມຄວາມດີ ເອີ້ນວ່າທຳຈິດໃຈໃຫ້ວ່າງ ທຳຈິດໃຈໃຫ້ສະຫງົບ ເອົາແຕ່ບຸນເອົາກຸສົນເຂົ້າໄປ ໝັ່ນພິນິດພິຈາລະນາຢູ່ເລື້ອຍໆ. ແຕ່ເວົ້າງ່າຍເດ້ເນາະ ແຕ່ວ່າເຮັດຍາກໆຢູ່ເດ້ ອັນນີ້ກໍໄດ້ ເວົ້ານີ້ງ່າຍເດ້ ອາດຕະມາຜູ້ເວົ້ານີ້ກໍງ່າຍຢູ່ ແຕ່ວ່າເຮັດນີ້ ຫ້ວຍ ຄືເຂົາບອກວ່າເວລາມີຄົນດ່າແລ້ວໃຫ້ນິ່ງ ມີຄົນມາດ່າແລ້ວໃຫ້ນິ່ງ ເຂົາດ່າວ່າບັກໝາ ເຮົາບໍ່ມີຫາງ ແລ້ວງຽບໄປ ນິ່ງໄດ້ບໍ່ແມ່ອອກ? ຮະ ເຂົາໂດດມາຄຳໜຶ່ງ ສວນໄປເປັນ 10 ພຸ້ນແຫຼະເນາະ ຢ້ານບໍ່ທັນ. ເພາະສະນັ້ນ ແນວໃດກໍຕາມ ໃຫ້ເຮົານຶກເຖິງຄຸນງາມຄວາມດີ ນຶກເຖິງສິນເຖິງທຳຢູ່ຕະຫຼອດເວລາ ມັນຈັ່ງຊິບໍ່ເຮັດໃຫ້ຈິດໃຈຂອງເຮົາວຸ່ນວາຍ ໃຊ້ຊີວິດຢ່າງມີຄວາມຜາສຸກເນາະ ຍາດໂຍມ. ເພາະສະນັ້ນແຫຼະ ເຮົາຕັ້ງຈິດຕັ້ງໃຈເນີ ເອົາ ກະຖືວ່າເວົ້າສູ່ຟັງ ບໍ່ໄດ້ເທດດອກ ມາເວົ້າສູ່ຟັງແລ້ວ ກະເຫັນວ່າສົມຄວນແກ່ເວລາແລ້ວເນາະ ອາດຕະມາຕັ້ງໄວ້ຢູ່ 30 ນາທີ. ເອົາ ກະໃນທ້າຍທີ່ສຸດນີ້ເນີ ອາດຕະມາພາບກະຂໍອ້າງອີງເອົາບຸນກຸສົນທີ່ອອກຕົນຍາດໂຍມ ຄູບາອາຈານ ໄດ້ເຮັດໄດ້ກະທຳ ຈົ່ງມາຫຼອມລວມເປັນເດຊະຄາລະວະປັດໄຈ ອຸ້ມຊູຍູ້ໜູນ ດວງຈິດຕະວິນຍານຂອງຍາພໍ່ຄຳຕັນ ຫຼື ຍາປູ່ຄຳຕັນ ເດດອຸດົມສັກ ທີ່ໄດ້ລ່ວງລັບໄປ. ຖ້າດວງຈິດຕະວິນຍານຂອງຍາປູ່ສະຖິດຢູ່ແຫ່ງຫົນໃດ ກໍຂໍຈົ່ງມາອະນຸໂມທະນາຮັບເອົາກຸສົນຜົນບຸນທີ່ທັງອອກຕົນຍາດໂຍມ ຍາຕິໂກໂຫຕິກາ ຍາດຕິທຳຄູບາອາຈານໄດ້ນ້ອມອຸທິດໃຫ້ໃນເວລານີ້ດ້ວຍເຖີນ. ຖ້າຍາປູ່ໄດ້ອະນຸໂມທະນາສາທຸບຸນແລ້ວ ຂໍຈົ່ງໄປເກີດພໍດີເຖິງສຸກ ຕົກທຸກໃຫ້ພົ້ນຈາກທຸກ. ສຸກແລ້ວໃຫ້ສຸກຍິ່ງຂຶ້ນໄປ ແລະ ຂໍອຳນາດບຸນກຸສົນເຫຼົ່ານີ້ ທີ່ອອກຕົນຍາດໂຍມໄດ້ເຮັດໄດ້ກະທຳ ຈົ່ງໄດ້ຍ້ອນສະທ້ອນຍ້ອນກັບໄປ ປົກປັກຮັກສາ ອຸ້ມຊູຍູ້ໜູນໃນຊີວິດທຸລະກິດການງານ ຂໍອອກຕົນຍາດໂຍມທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາສະຈາກໂລກໄພນານາປະການ ເຈັບຢ່າໄດ້ໄຂ້ຢ່າມີ ເຈັບໃນກະຖອນອອກ ເຈັບນອກກະຖອນເສຍ ຂໍໃຫ້ປະສົບໄປດ້ວຍພອນໄຊສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ຈົ່ງທຸກທ່ານທຸກຄົນເທີ້ນ. ສາທຸ ສາ